ຄຳທຳນາຍປີໃໝ່ລາວໃນປີນີ້ ປະຊາຊົນຈະມີຄວາມສຸກສະບາຍດີ, ນາກຫຼິ້ນນ້ຳຫ້າໂຕ, ບັນດານໃຫ້ຝົນຕົກ 600 ຫ່າ, ນາງສັງຂານສະເຫວີຍນ້ຳນົມເປັນອາຫານ ແລະ ວັນພຸດເປັນວັນທຸງໄຊ. ວັນສັງຂານຫຼວງ ໝາຍເຖິງວັນທີ່ປີເກົ່າຈະຜ່ານໄປ ແລະ ປີໃໝ່ຈະກ້າວເຂົ້າມາແທນ, ເປັນມື້ວັນຈັນ ແຮມ 2 ຄ່ຳ ເດືອນ 5 ລາວ ປີ ພ.ສ. 2567 ກົງກັບວັນຈັນ ວັນທີ 14 ເດືອນເມສາ ເວລາ 4 ໂມງ 30 ນາທີ. ວັນສັງຂານເນົາ ໝາຍເຖິງວັນທີ່ຢູ່ລະຫວ່າງກາງປີເກົ່າ ແລະ ປີໃໝ່ລາວ, ເປັນມື້ວັນອັງຄານ ແຮມ 3 ຄ່ຳ ເດືອນ 5 ລາວ ກົງກັບວັນອັງຄານ ວັນທີ 15 ເດືອນເມສາ. ວັນສັງຂານຂຶ້ນ ໝາຍເຖິງວັນທີ່ເປັນປີໃໝ່ລາວແລ້ວ, ເປັນມື້ວັນພຸດ ແຮມ 4 ຄ່ຳ ເດືອນ 5 ລາວ ກົງກັບວັນພຸດ ວັນທີ 16 ເມສາ 2025 ເວລາ 8 ໂມງ 27 ນາທີ, ປ່ຽນຈຸລະສັກກະລາດ ຫຼື ຈ.ສ. 1387. ນາງສັງຂານປີນີ້ແມ່ນນາງເທບພັດທິດາອົງທີສອງ ຊົງພະນາມວ່າ ນາງໂຄລະຄະເທວີ, ຊົງພະຫຸລັດທັດ ດອກກາງຂອງ, ອາພອນປະດັບໄປດ້ວຍແກ້ວມຸກດາຫານ, ສະເຫວີຍນ້ຳນົມເປັນອາຫານ, ພະຫັດຂວາ ຫຼື ມືຂວາຖືພະຂັນ ຫຼື ງ່າວ, ພະຫັດຊ້າຍ ຫຼື ມືຊ້າຍຖືໄມ້ຄ້ອນເທົ້າ, ສະເດັດນອນມາເທິງຫຼັງເສືອໂຄ່ງ. ສຳລັບເກນພິລຸນນະສາດ, ພະພຸດເປັນອະທິບໍດີ, ນາກຫຼິ້ນນ້ຳຫ້າໂຕ, ບັນດານໃຫ້ຝົນຕົກ 600 ຫ່າ, ຕົກໃນຈັກກະວານ 245, ຕົກໃນປ່າຫິມະພານ 185, ຕົກໃນມະຫາສະໝຸດ 125, ຕົກໃນມະນຸດສະໂລກ 65. ປີນີ້ຝົນຕົກຫຼາຍ, ຫາຝົນຕົກດີ. ເກນທາລາທິຄຸນ, ຕົກລາສີອາໂປ ທາດນ້ຳ, ນ້ຳຫຼາຍຝົນຕົກຕະຫຼອດປີ, ນາດອນ ແລະ ນາລຸ່ມຈະດີທັງສອງຢ່າງ, ຈະມີລົມພັດບາງຄັ້ງບາງຄາວຈາກທິດທັງສີ່ຕາມລະດູການ. ເກນທັນຍາຫານ ຊື່ວ່າລາພະ, ເຂົ້າກ້າໄຮ່ນາ ຈະໄດ້ຜົນຜະລິດ 10 ສ່ວນ ເສຍແຕ່ສ່ວນດຽວ. ປະຊາຊົນໄພ່ຟ້າລາສະດອນທັງຫຼາຍຈະມີຄວາມສຸກສະບາຍດີ, ພືດພັນທັນຍາຫານຈະມີບໍລິບູນອຸດົມດີ. ພະລາມັດສະມັງສະຫານ, ໝາກໄມ້ຈະເປັນໝາກດົກໜາ, ເຂົ້ານ້ຳໂພຊະນາຊີ້ນ, ປາ, ອາຫານຕ່າງໆຈະອຸດົມສົມບູນດີ. ລຸກຂະຊາດແມ່ນໄມ້ເດື່ອເປັນພະຍາ, ຄົນທັງຫຼາຍຈະຢູ່ເຢັນເປັນສຸກ. ເກນກາລະໂຍກ, ວັນພຸດເປັນວັນທຸງໄຊ, ວັນສຸກເປັນອະທິບໍດີ, ວັນເສົາເປັນອຸບາດ, ວັນອາທິດເປັນໂລການວິນາດ.